ນາມະຍົດທີ່ເອີ້ນວ່າສິນລະປິນແຫ່ງຊາດ ແມ່ນໄດ້ມາຢ່າງໃດ ແລ້ວມີຈັກຄົນໃນປະເທດລາວ? ເປັນນາມະຍົດທີ່ນັບວ່າໃນຂະແໜງວັດທະນະທຳ ເປັນນາມະຍົດທີ່ສູງສົ່ງສຳລັບຜູ້ທີ່ເຮັດວຽກງານວັດທະນະທຳ ໂດຍສະເພາະແມ່ນສິນລະປິນ. ເຈົ້າ. ສະນັ້ນໃນປະເທດລາວທີ່ຜ່ານມາກໍບໍ່ເຄີຍມີມາກ່ອນ, ແຕ່ມາຕົກມາປີ 2010 ເນາະ ນີ້ໄດ້ມີນາມະຍົດນີ້ເກີດຂຶ້ນ, ເຊິ່ງລັດຖະບານໄດ້ມອບໃຫ້ ລວມທັງໝົດທັງ ມັນມີສາມສາຂາດ້ວຍກັນ, ສາຂາວັນນະກຳ, ສາຂາວິຈິດສິນ ແລະ ສາຂາສິລະປະການສະແດງ. ລວມທັງໝົດທັງສິນລະປິນດີເດັ່ນ ແລະ ສິນລະປິນແຫ່ງຊາດ 100 ປາຍ. ກ່ຽວກັບນາມະຍົດເນາະ ມັນບໍ່ໄດ້ຈຳແນກວ່າທ່ານໄດ້ປະກອບສ່ວນໃຫ້ແກ່ການປະຕິວັດ ຫຼື ບໍ່ປະກອບສ່ວນໃຫ້ແກ່ການປະຕິວັດ ໂອ້ ຈຶ່ງຈະໄດ້ນາມະຍົດຕົວນີ້. ບໍ່ແມ່ນເນາະ. ສະນັ້ນນາມະຍົດອັນນີ້ ເພິ່ນໄດ້ຄິດໄລ່ວ່າຜູ້ໃດທີ່ໄດ້ມີຜົນງານສ້າງສັນເນາະ ທີ່ໄດ້ເປັນຜູ້ປົກປັກຮັກສາວັດທະນະທຳ ທີ່ມີຜົນງານທີ່ເປັນມໍລະດົກ ເປັນຕົ້ນວ່າເພງຮ້ອງ ສ່ວນວ່າເພງ ຜູ້ນັກປະພັນເພງ ແຕ່ງເພງດວງຈຳປາເນາະ ທ່ານອຸດຕະມະ ຈຸລະມະນີ ເພິ່ນກໍໄດ້ນາມະຍົດຕົວນັ້ນ. ເພິ່ນກໍແຕ່ງເພງແຕ່ສະໄໝນັ້ນ ເພິ່ນບໍ່ໄດ້ຈຳແນກເນາະ. ໂດຍສະເພາະມາຕົກຢູ່ປັດຈຸບັນນີ້ ນາມະຍົດຕົວນີ້ຍັງ ໂດຍສະເພາະຝ່າຍສິນລະປິນ ຍັງມີທ່ານຄຳພູ ທະວີວັນ ຊຶ່ງເມື່ອກ່ອນລາວກໍເປັນສິນລະປິນທີ່ຮັບໃຊ້ຢູ່ໃນລະບອບວຽງຈັນ. ສະນັ້ນຕົວນີ້ຫັ້ນພວກເຮົາບໍ່ໄດ້ຈຳແນກວ່າຕ້ອງເປັນຄົນໄດ້ຮ່ວມເຮັດການປະຕິວັດຕໍ່ສູ້ກູ້ຊາດ ບໍ່ແມ່ນ. ຜູ້ທີ່ຢູ່ຝ່າຍນີ້ຄືກັນ ຖ້າວ່າເປັນຄົນທີ່ຈິງໃຈ ຮັກປະເທດຊາດ ຢູ່ນຳປະຊາຊົນ ຮັບໃຊ້ປະຊາຊົນ ແລະ ກໍເປັນຜູ້ໜຶ່ງທີ່ປົກປ້ອງຮັກສາວັດທະນະທຳ ພວກເຮົາກໍຄົ້ນຄວ້າ ແລະ ກໍມອບນາມະຍົດນີ້ໃຫ້. ອັນນີ້ມັນເປັນນາມະຍົດທີ່ບໍ່ໄດ້ແບ່ງຊັ້ນວັນນະເນາະ ຂໍແຕ່ຜູ້ນັ້ນມີຜົນງານ ປະຊາຊົນຍອມຮັບ ຊື່ສຽງຮຽງນາມ ແລະ ກໍມີຜົນງານທີ່ໂດດເດັ່ນ. ອໍ ເຈົ້າ ເຈົ້າ ເຈົ້າ. ເລີ່ມເປັນນັກສິນລະປິນມາແຕ່ອາຍຸຈັກປີ ແລະ ຕັ້ງແຕ່ປີໃດ? ເຈົ້າ, ຂ້າພະເຈົ້ານີ້ກໍເລີ່ມເປັນນັກສິນລະປິນຕັ້ງແຕ່ປີ 1972 ເປັນຕົ້ນມາ. ອໍ ກໍຢູ່ສະໄໝຍັງບໍ່ທັນໄດ້ປົດປ່ອຍປະເທດຊາດໃນເວລານັ້ນ. ຍັງຢູ່ວຽງໄຊ. ເຈົ້າ. ຄືວ່າແຕ່ງເພງຢູ່ໃນຖ້ຳ ໄດ້ຍິນວ່າຊັ້ນ. ເຈົ້າ. ແລະ ສະແດງຢູ່ໃນຖ້ຳເລີຍ. ກໍຢູ່ໃນຖ້ຳ ໃນບ່ອນໃດທີ່ມັນປອດໄພ ວ່າຊັ້ນ ທີ່ວ່າລະເບີດບໍ່ສາມາດທະລຸໄດ້. ລະເບີດ ຫຼືວ່າການທຳລາຍຂອງ